ຄຳຕອບເລກສອງຂໍ້ນີ້ເທົ່າກັບເທົ່າໃດ? ວິທີການແກ້ເຮັດແນວໃດເນາະ? ຕິດຕາມໄປພ້ອມກັນ. ຂໍ້ທີ ກ ໂລກາລິດພື້ນ 10 ຫຼືວ່າລັອກພື້ນ 10 ຂອງ 256 ລົບ 4 ໂລກາລິດພື້ນ 10 ຂອງ 400. ຕົວນີ້ສັງເກດວ່າ 256 ນີ້ແມ່ນເທົ່າກັບ 4 ກຳລັງ 4 ຕົວນີ້ກໍຈະໄດ້ເປັນໂລກາລິດພື້ນ 10 ຂອງ 4 ກຳລັງ 4 ໝາຍຄວາມວ່າເອົາ 4 ຄູນກັນ 4 ໂຕຈະເທົ່າກັບ 256 ລົບໃຫ້ຕົວນີ້ຂຽນຄືນຄືເກົ່າ ໂລກາລິດພື້ນ 10 ຂອງ 400 ຕົວນີ້ແມ່ນເທົ່າກັບ 4 ຄູນກັບ 100. ບັດນີ້ເຮົາກໍແຈກຕໍ່ໄປ ກຳລັງນີ້ເຮົາເອົາມາຄູນທາງດ້ານໜ້າພີ້ເລີຍ ສະລົງທາງໜ້າເລີຍ ຈະກາຍເປັນ 4 ໂລກາລິດພື້ນ 10 ຂອງ 4 ລົບໃຫ້ເລກ 4 ຕົວນີ້ຂຽນຄືເກົ່າ ຕົວນີ້ເຮົາກໍແຈກອອກໄປຈາກຄູນເນາະ ຈະກາຍເປັນບວກ ບວກແນວໃດ? ກໍຄືໂລກາລິດພື້ນ 10 ຂອງ 4 ບວກໂລກາລິດພື້ນ 10 ຂອງ 100 ເທົ່າກັບ ຕົວນີ້ຂຽນຄືເກົ່າ 4 ຄູນໂລກາລິດພື້ນ 10 ຂອງ 4 ລົບໃຫ້ ຕົວນີ້ຄູນເຂົ້າໄປໃນເລີຍ ຈະໄດ້ເປັນລົບ 4 ໂລກາລິດພື້ນ 10 ຂອງ 4 ລົບຄູນບວກເປັນລົບ 4 ຄູນໃຫ້ຕົວນີ້ກໍຈະກາຍເປັນ 4 ຄູນ 1 ເປັນ 4 ຄືເກົ່າ. ບັດນີ້ໂລກາລິດພື້ນ 10 ຂອງ 100 ຕົວນີ້ແມ່ນໝາຍເຖິງ ຫຼືວ່າເທົ່າກັບໂລກາລິດພື້ນ 10 ກຳລັງ 2 ເພາະວ່າ 10 ກຳລັງ 2 ແມ່ນເທົ່າກັບ 100 ເພາະວ່າເອົາ 10 ຄູນ 10 ເທົ່າກັບ 100. ຕົວນີ້ເຫັນວ່າຂັດກັນເໝິດໄປນະ ຊັ້ນຈະເທົ່າກັບ ຈະເປັນລົບ 4 ເວລານີ້ກຳລັງຕົວນີ້ເຮົາເອົາລົງມາເປັນຕົວຄູນທາງດ້ານໜ້າພີ້ເລີຍ ຊັ້ນຈະໄດ້ເປັນ 4 ຄູນໃຫ້ກັບ 2 ຄູນກັບໂລກາລິດພື້ນ 10 ຂອງ 10. ບັດນີ້ໂລກາລິດພື້ນ 10 ຂອງ 10 ນີ້ເທົ່າກັບ 1 ເນາະ ຊຶ່ງຈະເທົ່າເປັນລົບ 4 ຄູນ 2 ຄູນ 1 ເທົ່າກັບລົບ 8. ອັນນີ້ແມ່ນຂໍ້ທີ ກ ໄກ່. ບັດນີ້ມາຂໍ້ທີ ຂ ໄຂ່ເນາະ ຂ ໄຂ່ກໍຄືຕົວນີ້ເນາະ. ສຳລັບ ຂ ໄຂ່ນີ້ແມ່ນໂລກາລິດ ຫຼືວ່າລັອກພື້ນ 4 ຂອງລັອກພື້ນ 3 ຂອງລັອກພື້ນ 2 ຂອງ 512 ອັນນີ້ມັນຈະເທົ່າກັບເທົ່າໃດ? ແນວນີ້ເຮົາກໍຄຳນວນຕໍ່ໄປເນາະ ສັງເກດວ່າຈາກດ້ານໃນວົງເລັບອອກມາທາງພີ້ເລີຍ ຕົວນີ້ຂຽນໄວ້ຄືເກົ່າສາກ່ອນ ລັອກພື້ນ 4 ຂອງລັອກພື້ນ 3 ໂຕໃນວົງເລັບນີ້ ເຮົາຂຽນໄດ້ເປັນ 512 ນີ້ໝາຍຄວາມວ່າແມ່ນເທົ່າກັບ 2 ຄູນກັນ 9 ໂຕ ກໍຄືເທົ່າກັບ 2 ກຳລັງ 9 ຊັ້ນກໍຈະໄດ້ເປັນລັອກພື້ນ 2 ຂອງ 2 ກຳລັງ 9 ເທົ່າກັບ ຕົວນີ້ຈະເປັນລັອກພື້ນ 4 ຂອງລັອກພື້ນ 3 ກຳລັງນີ້ເອົາລົງມາເປັນຕົວຄູນທາງດ້ານໜ້າ ຊັ້ນກໍຈະໄດ້ເປັນ 9 ລັອກພື້ນ 2 ຂອງ 2. ເວລານີ້ລັອກພື້ນ 2 ຂອງ 2 ຕົວນີ້ມີຄ່າເທົ່າກັບ 1 ເດ້ ສະນັ້ນເຮົາກໍຈະໄດ້ເປັນລັອກພື້ນ 4 ຂອງລັອກພື້ນ 3 1 ຄູນ 9 ກໍເທົ່າກັບ 9 ເທົ່າກັບ ນີ້ກໍຈະເປັນລັອກພື້ນ 4 ຂອງລັອກພື້ນ 3 9 ຕົວນີ້ໝາຍເຖິງເອົາ 3 ຄູນ 3 ເທົ່າກັບ 9 ເທົ່າກັບ 3 ກຳລັງ 2 3 ກຳລັງ 2 ເທົ່າກັບລັອກພື້ນ 4 ຂອງ ກຳລັງນີ້ເອົາລົງມາເປັນຕົວຄູນທາງດ້ານໜ້າເນາະ ຊັ້ນຈະໄດ້ເປັນ 2 ຄູນກັບລັອກພື້ນ 3 ຂອງ 3 ຕົວນີ້ລັອກພື້ນ 3 ຂອງ 3 ເຫັນວ່າພື້ນກັບຕົວນີ້ຄືກັນນະ ຊັ້ນມີຄ່າເທົ່າກັບ 1 ນະ ຊັ້ນກໍຈະເທົ່າກັບລັອກພື້ນ 4 ຂອງ 2 ຄູນ 1 ເທົ່າກັບ 2 ເປັນລັອກພື້ນ 4 ຂອງ 2. ມາຮອດນີ້ເຮົາປ່ຽນພື້ນນີ້ໃຫ້ເປັນພື້ນ 2 ປ່ຽນແນວໃດ? 4 ນີ້ເທົ່າກັບ 2 ກຳລັງ 2 ນີ້ກໍຈະໄດ້ເປັນລັອກພື້ນ 2 ກຳລັງ 2 ຂອງ 2 ເທົ່າກັບ ຕົວນີ້ເຮົາມີສູດໜຶ່ງໃນການຄຳນວນກ່ຽວກັບໂລກາລິດ ກໍຄືວ່າ ໂລກາລິດ ຫຼືວ່າລັອກພື້ນ a ກຳລັງ n ຂອງ b ຈະເທົ່າກັບ 1 ສ່ວນ n ລັອກ ຫຼືວ່າໂລກາລິດພື້ນ a ຂອງ b. ໃນເວລານີ້ໝາຍຄວາມວ່າແນວໃດ? ເລກ 2 ຕົວນີ້ນີ້ໝາຍເຖິງວ່າຕົວ n ນະ ຕົວນີ້ ຊັ້ນຈະແທນຕາມສູດນີ້ເລີຍ. ຊັ້ນເຮົາຈະໄດ້ເປັນ 1 ສ່ວນ 2 ລັອກພື້ນ 2 ຂອງ 2. າະວ່າ A ເທົ່າກັບ 2 B ກໍເທົ່າກັບ 2 ຕົວນີ້ມີຄ່າເທົ່າກັບ 1 ສະນັ້ນຈຶ່ງຈະເທົ່າກັບ 1 ສ່ວນ 2 ຄູນກັບ 1 ກໍເທົ່າກັບ 1 ສ່ວນ 2 ດັ່ງນັ້ນ ຂໍ້ທີ່ ຂ ໄຂ່ນີ້ ຄຳຕອບເທົ່າກັບ 1 ສ່ວນ 2 ອັນນີ້ແມ່ນວິທີການແກ້ໃນສອງຂໍ້ນີ້. ຫາກຄລິບນີ້ຖືກໃຈກໍຝາກທຸກຄົນນັ້ນກົດໃຈ ແລະ ແຊ ແລະ ຕິດຕາມ ແລ້ວພົບກັນໃໝ່ໃນຄລິບຕໍ່ໄປ.